ໃນມື້ວານນີ້ 5 ພຶດສະພາ 2025 ສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ທົບທວນຄືນການຈັດຕັ້ງປະຕິບັດແຜນງານ 2021 ຫາ 2025 ແລະ ຜ່ານທິດທາງແຜນການໃນພັດທະນາແມ່ຍິງ ສົກປີ 2026 ຫາ 2030. ກອງປະຊຸມໃຫຍ່ສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ ຄັ້ງທີ 3 ໄດ້ດຳເນີນໂດຍການເປັນປະທານຂອງທ່ານນາງ ເກສອນ ສຸລະວົງ ຄະນະບໍລິຫານງານສູນກາງສະຫະພັນແມ່ຍິງ, ປະທານສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຄະນະນຳ, ຕາງໜ້າຈາກອົງການຈັດຕັ້ງມະຫາຊົນ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ ເພື່ອຮັບຟັງບົດລາຍງານການເມືອງທັງສອງພາກ, ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງ 5 ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງ 2026 ຫາ 2030. ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກ ແລະ ພະນັກງານເພດຍິງກະຊວງເຕັກໂນໂລຊີ ແລະ ການສື່ສານ ໃຫ້ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ເຖິງຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ປຸກລະດົມຊຸກຍູ້ເອື້ອຍນ້ອງແມ່ຍິງ ໃຫ້ເຂົ້າເບິ່ງຂໍ້ມູນຂ່າວສານດ້ານສື່ອອນລາຍ ເພື່ອໃຫ້ເອື້ອຍນ້ອງແມ່ຍິງໄດ້ຮຽນຮູ້ເຂົ້າໃຈຢ່າງເລິກເຊິ່ງ, ມີຄວາມເປັນເອກະພາບສູງຕໍ່ກັບການປະຕິບັດລະບຽບກົດໝາຍ, ລັດຖະທຳມະນູນ, ແນວທາງນະໂຍບາຍຂອງພັກ, ຂອງລັດ, ຊຸກຍູ້ສົ່ງເສີມເອື້ອຍນ້ອງແມ່ຍິງໃນການຍົກລະດັບທິດສະດີວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດ, ເຮັດໃຫ້ພະນັກງານເພດຍິງໄດ້ບັນຈຸຊັບຊ້ອນເຂົ້າໃນຕຳແໜ່ງງານການນຳພາຂັ້ນຄຸ້ມຄອງໃນແຕ່ລະຂັ້ນ, ລື່ນຄາດໝາຍ, ສະແດງອອກຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີຂອງສູນກາງສະຫະພັນແມ່ຍິງລາວ, ເຊິ່ງໄດ້ຮັບໃບຍ້ອງຍໍ ແລະ ໄດ້ຮັບນາມມະຍົດທຸງໄຊແມ່ຍິງສາມດີສອງສະໄໝ. ຜູ້ແທນກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານຊຸດໃໝ່ຈຳນວນເຈັດສະຫາຍ. ຜົນຂອງກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາສະຫາຍນາງ ເກສອນ ສຸລິຍະວົງ ເປັນປະທານສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານອີກໜຶ່ງສະໄໝ, ທ່ານນາງ ຍອດໄຊ ທົງເດດ ເປັນຮອງປະທານ ທັງເປັນປະທານກວດກາ, ພ້ອມທັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດຄັ້ງທີ 9.